ສະບາຍດີ, ມື້ນີ້ເຮົາຈະມາລົມກັບຄົນງາມຂອງເຈີເນດ ເຊິ່ງດົນໆໄດ້ເຈີເພິ່ນເທື່ອໜຶ່ງ ແລ້ວກໍຕື່ນເຕັ້ນຫຼາຍ. ໂອເຄ ສະບາຍດີເອື້ອຍ. ເດ ສະບາຍດີ. ໜ້າງາມໜ້າໃສເດັ່ງແບບນີ້ ຢາກຖາມ ຢາກຮູ້ວ່າໃຊ້ເຈີເນດປະທັບໃຈອີ່ຫຍັງ? ຖ້າວ່າຂອງເຄື່ອງຂອງເຈເນັດ ເອື້ອຍກໍປະທັບໃຈເຊຣັມທີໜຶ່ງເນາະ ແລ້ວແຕ່ວ່ານ້ອງນະເນາະ ຂອງເຈເນັດທຸກຢ່າງເອື້ອຍໃຊ້ໝົດ. ອ່າຮະ ແມ່ນ ຄື ແຕ່ ອ່າຮະ ທຸກຢ່າງຂອງເປັນຜະລິດຕະພັນຂອງເຈເນັດ ຕັ້ງແຕ່ ເອື້ອຍໃຊ້ທຸກຢ່າງ ຕັ້ງແຕ່ຫົວຢັນເທົ້າ. ເພິ່ນວ່າຫົວຢັນເທົ້າເນາະ. ອັນນີ້ກໍເປັນຄົນໜຶ່ງທີ່ປະທັບໃຈໃນຜະລິດຕະພັນເຈີເນັດຂອງເຮົາ. ແມ່ນແລ້ວ ນີ້ປະທັບໃຈໂຕໃດ? ຕອນທຳອິດກໍບໍ່ຮູ້ເນາະ ສິນຄ້າໂຕນີ້ ແຕ່ວ່ານັ້ນຜົວເພິ່ນໃຊ້ກ່ອນ. ອ່າຮະ ຜົວເພິ່ນໃຊ້ລະ ຮູ້ສຶກວ່າ ຜົວໃຊ້ກ່ອນ ອັນນັ້ນ ຮູ້ສຶກວ່າອັນນັ້ນ ຮອຍຕີນກາລາວນີ້ຈະຫາຍໄປ. ຫາຍໄປ ແລ້ວກໍສັງເກດເຫັນໄດ້ເລີຍ ຊັດເຈນເລີຍ ອ່າຮະ ກໍເລີຍມາສຶກສາເບິ່ງວ່າມັນດີແທ້ບໍ່. ອືຮຶ ກໍເລີຍລອງໃຊ້ເບິ່ງ ກໍມັນດີຫຼາຍ ແລ້ວກໍ ອືຮຶ ຮອຍຕີນການີ້ອອກໄປໝົດ. ຍອມຮັບວ່າບໍ່ມີເລີຍເນາະ. ໜ້າມັນກໍເລີຍເດ້ງໆຂຶ້ນ ໜ້າເດ້ງ ໃຊ້ຄົບເຊັດ. ອືຮຶ ໃຊ້ຄົບເຊັດແບບສີ່ຕົວເນາະ ກໍຄືຄລີນເຊີ ລ້າງໜ້າກ່ອນ ອືຮຶ ແລ້ວກໍມາເຊຣັມ ແລ້ວກໍ ອືຮຶ ກາງເວັນກໍໃຊ້ເດ ແລ້ວກໍໃຊ້ອັນໄນ ໃຊ້ຄົບເຊັດເລີຍ. ບາງອາທິດໜຶ່ງກໍມາເທື່ອໜຶ່ງ ມາເທື່ອໜຶ່ງ. ແມ່ນລະ ເປັນຜະລິດຕະພັນທີ່ເຮັດໃຫ້ໜ້າຫຼຽວ ແມ່ນລະ ແມ່ນບໍ່ ໂຕມາກ ມັກ ປະທັບໃຈທຸກຢ່າງ ປະທັບໃຈເລີຍ ທຸກຢ່າງ ທຸກສິນຄ້າຂອງເຈີເນັດ. ແມ່ນແລ້ວ ແລະຕອນນີ້ນະ ເອື້ອຍເພິ່ນຄືຮອຍຕີນກາບໍ່ມີເລີຍ. ຜູ້ໃດສົນໃຈມາເບິ່ງໄດ້ ມາເບິ່ງໄດ້ ເພາະວ່າເຮົາມີເຊັນເຕີຢູ່ທີ່ສະພາງໝໍ້ ຕິດຕໍ່ໃນລິ້ງທາງລຸ່ມນີ້ເນາະ ມາເບິ່ງທຸກຄົນໄດ້ວ່າເຂົາເຈົ້າງາມແທ້ບໍ່. ຍອມຮັບວ່າໜຸ່ມແທ້. ແລ້ວເຈີກັນ ບາຍບາຍ.